ບຸນປີໃໝ່ຢູ່ຫຼວງພະບາງ ຈະເລີ່ມແຕ່ວັນທີ 11 ເມສາເປັນຕົ້ນໄປ. ອີງຕາມການເປີດເຜີຍຂໍ້ມູນຂອງທ່ານ ສະເຫວີຍ ສີລາວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງໃຫ້ຮູ້ວ່າ ໃນປີ 2026 ນີ້ ການຈັດງານບຸນປີໃໝ່ລາວທີ່ນະຄອນຫຼວງພະບາງ ຈະໄດ້ຈັດຫຼາຍກິດຈະກຳໃນລະຫວ່າງວັນທີ 11 ຫາວັນທີ 20 ເມສາ. ມາຮອດປັດຈຸບັນ ໄດ້ສຳເລັດການປຶກສາຫາລືໃນການກະກຽມວຽກງານແຕ່ລະດ້ານ ແລະ ໄດ້ມອບໝາຍແຕ່ລະວຽກໃຫ້ແຕ່ລະອະນຸກຳມະການດຳເນີນການຈັດຕັ້ງປະຕິບັດໜ້າວຽກທີ່ຕົນຮັບຜິດຊອບ, ໂດຍໄດ້ສ້າງແຜນລາຍເຄື່ອນໄຫວບຸນ, ລະບຽບການຫຼິ້ນບຸນ, ຂະບວນແຫ່ໃນພິທີແຫ່ວໍ່ ແລະ ພິທີອາລາທະນາອັນເຊີນພະບາງລົງຫົດສົງ, ຕິດພັນກັບວຽກງານອັນເລັ່ງດ່ວນທີ່ສຸດ ຄືວຽກການລະດົມທຶນ ແລະ ວຽກງານປຸກລະດົມຮັບສະໝັກນາງສາວງາມເຂົ້າປະກວດນາງສັງຂານ ເພື່ອໃຫ້ສັງຄົມໄດ້ມີສ່ວນຮ່ວມກັບງານບຸນປະເພນີ. ທ່ານ ສະເຫວີຍ ສີລາວັນ ໃຫ້ຮູ້ຕື່ມວ່າ ບຸນປີໃໝ່ລາວເປັນບຸນປະເພນີທີ່ສຳຄັນຂອງຄົນລາວ ແລະ ເປັນປາງບຸນໃຫຍ່ທີ່ໄດ້ສະເຫຼີມສະຫຼອງກັນທົ່ວປະເທດ, ຕັ້ງແຕ່ເໜືອຕະຫຼອດໃຕ້. ໂດຍທົ່ວໄປເລີ່ມແຕ່ວັນທີ 14 ຫາ 16 ຂອງເດືອນເມສາ, ເຊິ່ງເປັນເດືອນທີ່ອາກາດຮ້ອນອົບເອົ້າໃນຮອບປີ, ຈຶ່ງໄດ້ມີການຫົດສົງນ້ຳ ເພື່ອເປັນການລ້າງຊ່ວຍ, ອວຍພອນເຊິ່ງກັນແລະກັນ, ເອົາສິ່ງທີ່ບໍ່ດີໃຫ້ໝົດໄປປີເກົ່າ. ສະເພາະນະຄອນຫຼວງພະບາງ, ເມືອງມໍລະດົກໂລກ, ຈະມີກິດຈະກຳທີ່ຫຼາກຫຼາຍໃນແຕ່ລະປີ ເພື່ອດຶງດູດນັກທ່ອງທ່ຽວ, ສຳຜັດວັດທະນະທຳ ແລະ ຮີດຄອງປະເພນີດັ້ງເດີມ. ອັນພົ້ນເດັ່ນແມ່ນ ການໂລະຫຼາດຕະຫຼາດນັດແບບມວນຊົນ, ການແຫ່ຊ້າງຮຽງເກີຍ, ການຕົບພະທາດຊາຍທີ່ດອນຊາຍມຸງຄຸນ, ການສະຫຼອງບຸນປະເພນີປີໃໝ່ຂອງຊົນເຜົ່າລື້ຢູ່ບ້ານຜານົມ, ການແຫ່ວໍ່, ການແຫ່ຮູບຈຳລອງພະຍານາກ ແຕ່ພະທາດຈອມສີ ລົງມາເຂົ້າສູ່ໜອງໃນຫໍພິພິທະພັນແຫ່ງຊາດ ຫຼື ພະລາຊະວັງເກົ່າ, ພິທີອາລາທະນາອັນເຊີນພະບາງລົງຫົດສົງ ແລະ ອື່ນໆ. ຊຶ່ງປີນີ້ໄດ້ກຳນົດເປັນເວລາ 10 ວັນ, ນັບແຕ່ວັນທີ 11 ຫາ 20 ເມສາ 2026. ມວນຊົນທັງພາຍໃນ ແລະ ຕ່າງປະເທດ ຢ່າລືມເຂົ້າມາທ່ຽວຊົມບັນດາກິດຈະກຳໃນການສະເຫຼີມສະຫຼອງບຸນປີໃໝ່ລາວ ທີ່ນະຄອນຫຼວງພະບາງ, ເມືອງມໍລະດົກໂລກ. ຮັບຮອງວ່າທ່ານຈະໄດ້ສຳຜັດກັບວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວຫຼວງພະບາງ ທີ່ສືບທອດກັນມາແຕ່ບູຮານນະການ ແລະ ໄດ້ຄວາມຊົງຈຳດີໆກັບໄປຢ່າງແນ່ນອນ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.